ເບິ່ງແມ ນັ້ນ ປ່າອ້ອຍນະ ຂ້ອຍເຫັນນາຍພານເຂົາ ໜູມີຫຼາຍຢູ່ພີ່ນ້ອງເອີຍ. ໂອ້ ປ່າອ້ອຍນີ້ແມ່ນດົນແລ້ວ ເຂົາບໍ່ມາຕັດນະ ໜູມີຫຼາຍ ແຕ່ວ່າເຂົາເອົາໄປກິນໝົດລວມຈັກ ກັບເກົ່າເຮົາ ແຕ່ວ່າກັບເກົ່າມື້ວານບ່າວຈັນກໍລ້າງໄດ້ພີ່ນ້ອງ ນີ້ ລ້າງນ້ຳຢາປັບຜ້າໜຸ່ມຢ່າງຄັກແນ່ ນີ້ ກໍຖືກນີ້. ໂອ້ ມາເຊີຍ ມາເຊີຍ ໜູປ່າອ້ອຍ ຕິ່ງໆ ໂອ້ຍ ໄດ້ເຊີຍ ໄດ້ເຊີຍ ພີ່ນ້ອງເອີຍ. ນີ້ ນີ້ ດຳຄືລືຢູ່ນີ້ ພີ່ນ້ອງເອີຍ ໜູປ່າອ້ອຍເຮົາ. ຄັບ ທັກທາຍສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຮັບເຊີງ. ເຊົ້ານີ້ບ່າວຈັນພາພີ່ນ້ອງມາຢາມກັບ ຕອນມາໃສ່ບໍ່ໄດ້ຖ່າຍດອກພີ່ນ້ອງ ເພາະວ່າແບັດໂທລະສັບໝົດພີ່ນ້ອງເອີຍ ແລ້ວກໍບໍ່ໄດ້ຖ່າຍນະພີ່ນ້ອງ. ດຽວນີ້ຈະພາພີ່ນ້ອງມາຢາມໃສ່ຢູ່ ຫາກະຄັ້ງແລກຂອງຊີວິດພີ່ນ້ອງ ຫາກະເກີດມາໄດ້ໃສ່ແຕ່ຄັ້ງແລກ. ນີ້ ສວນປ່າອ້ອຍພີ່ນ້ອງ ນີ້ໆ ປ່າອ້ອຍ ກໍບໍ່ຮູ້ແຫຼະ ໃສ່ 11 ຫຼັງນະ ແຕ່ວ່ານາຍພານເຂົາເຂົ້າໄປແລ້ວໄປເລາະນຳຮອຍໜູນ ໂອ້ ຫຼາຍເຕີບ ແຕ່ວ່າເຂົາມາເລາະຍິງກິນກ່ອນລະ ບ່າວຈັນມາໃສ່ກັບເສີຍ. ແລ້ວກໍມາຮອບນີ້ນະ ດົນແລ້ວບ່າວຈັນບໍ່ມາ ນີ້ຈະປິດໃນທາງໜ້າເບິ່ງ ບ່ອນບ່າວຈັນມາໃສ່ນົກນະ ເຂົາມາໄຖແປນໝົດແລ້ວພີ່ນ້ອງເອີຍ. ບາງເທື່ອເຂົາຈະເຮັດອັນນ່າ ທີ່ວ່າການກະເສດປູກອ້ອຍນະ ບາງເທື່ອນະ ຈະປິດໃຫ້ເບິ່ງ. ພີ່ນ້ອງເຫັນບໍ່ນີ້? ແຕ່ກີ້ບ່ອນນີ້ບ່າວຈັນໂຕນົກຄຸມເດ້ ເຫັນບໍ່ນີ້? ປ່າຂີ້ຊາຍນີ້ ນີ້ກໍຫີນແຮ່ນີ້ ນີ້ ດຽວນີ້ນີ້ເປັນນານເປັນນານແລ້ວນີ້ ຮຸຍ ໂອ້ ສຸດສາຍຕາເລີຍນີ້ ຢູ່ພຸ້ນນີ້ ນະ ເຂົາໄຖໝົດພີ່ນ້ອງນີ້ ເບິ່ງແມ ບ່າວຈັນເຂົ້າໄປຢູ່ ເພິ່ນໄປໃສ່ຫ້ຽວນົກນີ້ ດຽວນີ້ແປນແທ້ແປນວ່າ ແລ້ວກໍບ່າວຈັນກໍກົງກັນຂ້າມເຂົ້າມາທາງນີ້ນີ້ ໃສ່ປ່າອ້ອຍນີ້ລະ ໄປ ຂ້າມຫ້ວຍນີ້ໄປກ່ອນ. ໄປຢາມເບິ່ງ ຄ່ອຍໆຢາມນຳກັນເດີພີ່ນ້ອງເອີຍ ເພາະວ່າບ່າວຈັນຢ້ານຈະຫຼົງກັບນະ ບາງເທື່ອຢ້ານຈະຈື່ບໍ່ຈັກ ຈະໝານຫຼືບໍ່ໝານກໍໄປເບິ່ງນຳກັນ. ໄປ ຍ່າງເຂົ້າໄປປ່າອ້ອຍກ່ອນ ຄ່ອຍໆໄປເດີ ບໍ່ໃສ່ມາ ເບິ່ງແມ່ເສັ້ນທາງເນາະ ອັນພວກອັນນ່າ ນາຍພານເຂົາມາແລ້ວກໍມາໃສ່ແລ້ວກໍພີ່ນ້ອງເອີຍ ແປນໝົດ. ບ່າວຈັນຫາກໍມາໃສ່ຄັ້ງແລກ ໃສ່ກັບໜູນີ້ນະ ຄ່ອຍໆເບິ່ງໄປກ່ອນ ບໍ່ຮູ້ວ່າໃສ່ຢູ່ໃສໃດ ບ່າວຈັນກໍໄດ້. ຢູ່ໃສນໍ ແຕ່ມັດຄອດໆຢູ່. ນັ້ນນະ ເບິ່ງແມ ນັ້ນ ປ່າອ້ອຍນະ ຂ້ອຍເຫັນນາຍພານເຂົາ ໜູມີຫຼາຍຢູ່ພີ່ນ້ອງເອີຍ. ໂອ້ ປ່າອ້ອຍນີ້ແມ່ນດົນແລ້ວ ເຂົາບໍ່ມາຕັດນະ ໜູມີຫຼາຍ ແຕ່ວ່າເຂົາເອົາໄປກິນໝົດລວມຈັກ ເຂົາມາຍິງກາງຄືນນະພີ່ນ້ອງ ສຸດຍອດເລີຍ. ນີ້ ຫຼັງແລກຂອງບ່າວຈັນ ບໍ່ລັ່ນຊ້ຳຫັ້ນ ຍັງຢູ່ຄືເກົ່າ. ບ່າວຈັນຈະເກັບເອົາເລີຍເດີ ບໍ່ລັ່ນກະຢ່າລະພີ່ນ້ອງເອີຍ. ຄ່ອຍໆຍ່າງໄປ ບ່າວຈັນຢ້ານຫຼົງກັບພີ່ນ້ອງເອີຍ ເພາະວ່າປ່ານີ້ບ່າວຈັນບໍ່ຈື່ ບໍ່ເຄີຍມາໃສ່ຈັກເທື່ອນະ ມັນລະແບບຊົງລົງເຊັງເລັງນະ ເປັນຈັ່ງໃດບໍ່ຮູ້ ບໍ່ຮູ້ວ່າເຮົາຈະໄປທາງໃດ. ແຕ່ວ່າຈັນຄອດໃບອ້ອຍໄວ້ລະ ໃສ່ 11 ຫຼັງນະ ມັນຈະຄົບຢູ່ບໍ່ 11 ຫຼັງນະ? ຈະໄດ້ ຈະນຳໄປນຳມາຫຼາຍລອບ. ປ່າອ້ອຍ ປ່າອ້ອຍ ພີ່ນ້ອງເອີຍ ສົມພໍເນາະ ພີ່ນ້ອງໃສ່ໜູປ່າອ້ອຍນີ້ ບອກແນະນຳກັນເດີ ໃສ່ແນວໃດ. ນີ້ ເຫັນບໍ່ ຂວາຍໜູນະນີ້ ຂວາຍໜູປ່າອ້ອຍ ພີ່ນ້ອງເອີຍ. ໂອ້ຍ ນັ້ນ ຂວາຍໜູປ່າອ້ອຍ ແຕ່ວ່າແປນໝົດແລ້ວ ເຂົາມັນຍິງນະ ເປັນແຕ່ຂວາຍໜູ ພີ່ນ້ອງ. ຢູ່ນີ້ກໍໃສ່ນີ້ ບໍ່ຖືກຊ້ຳ ພີ່ນ້ອງເອີຍ. ໂອ້ ໜູບໍ່ມາກິນເລີຍ ພີ່ນ້ອງເອີຍ ນີ້ ໜູບໍ່ມາຢຽບກັບເຂົາ ອັນນ່າ ຈຸນາຍພານເຂົາກໍມາກອງເຫຍື່ອຢູ່ບ່ອນນີ້ໃດ໋ນີ້ ນີ້ ເຂົາກໍກອງເຂົ້າ ເຂົາກໍມາໃສ່ອີກ. ໜູປ່າອ້ອຍແນວໃດວະ ຢາກເຫັນເບິ່ງນະ ໜູປ່າອ້ອຍຄືຊິມັນເນາະ ພີ່ນ້ອງເນາະ. ຮອຍທາງເດີນ ຮອຍທາງເດີນຂອງໜູມີໃດ໋ ພີ່ນ້ອງ ນີ້ ນີ້ເບິ່ງແມ່ມັນຍ່າງໄປຢູ່ ເພິ່ນກະ ແຕ່ບໍ່ເຂົ້າກັບ ພີ່ນ້ອງເອີຍ. ໂອ້ຍ ບໍ່ຮູ້ລະເດີ ໜ້າຊິບໍ່ໝານແລ້ວ ເບິ່ງກໍໄດ້. ກັບເກົ່າເຮົາ ແຕ່ວ່າກັບເກົ່າມື້ວານບ່າວຈັນກໍລ້າງໄດ້ ພີ່ນ້ອງ ນີ້ ລ້າງນ້ຳຢາປັບຜ້າໜຸ່ມຢ່າງຄັກແນ່ ນີ້ ກະຖືກນີ້ບໍ່ຕາຍດອກ ມັນກໍໃຫ້ຢູ່ຫັ້ນນະ ຮັດຄໍຢູ່. ຫາກໍເກັບໄດ້ຄັບ ໄດ້ສາມອັນ. ໂອ້ຍ ໜູປ່າອ້ອຍນີ້ ຢູ່ໃສເນາະ? ອັນນີ້ກໍຂອດໄປລະ. ລັ່ນໃຫ້ຈັກລາງໄດ້ແມ້. ໃນລາງນີ້ກໍບໍ່ລັ່ນພີ່ນ້ອງເອີຍ ເບິ່ງແມ້ ເສັ້ນທາງມັນເດີນມານີ້ ເດີນມາຄັກໆ ວ່າຈະກອງເຂົ້າໃສ່. ເອົາ ເຂົ້າມາກວນກ່ອນນະ ບໍ່ແມ່ນພີ່ນ້ອງ ເຂົ້າຢູ່ໃດ໋ ບໍ່ຖືກສັດ. ບໍ່ໝານກໍບໍ່ເປັນຫຍັງພີ່ນ້ອງເອີຍ ຄັ້ງແລກຂອງຊີວິດ ເດີນເຂົ້າປ່າອ້ອຍພີ່ນ້ອງເອີຍ. ໂອ້ຍ ເດີນເຂົ້າປ່າອ້ອຍ ດັກໜູປ່າອ້ອຍ ດັກມາດັກລອງເບິ່ງກ່ອນ ມີຫຼາຍພີ່ນ້ອງ. ແຂວກັນນີ້ ປ່າອ້ອຍນີ້ກໍບໍ່ກວ້າງປານໃດດອກ ແຕ່ວ່າຫາກມັນກໍພໍອັນນ່າ ພໍມີຢູ່ນະ. ຫຼັງນີ້ເດີ ໂອ້ ຫຼັງນີ້ກໍບໍ່ລັ່ນພີ່ນ້ອງເອີຍ ນີ້ ໜູບໍ່ອອກເນາະ ໜູປ່າອ້ອຍໄປໃສເດ້ພີ່ນ້ອງ? ຢາກເຫັນໜູປ່າອ້ອຍຈັກໂຕເດ້. ຕໍ່ພີ່ນ້ອງ ຄ່ອຍໆເດີນໄປ ໂອ້ຍ ຄ່ອຍເບິ່ງໄປກ່ອນ ນັ້ນ ນີ້ ຈັນ ໃສ່ໄວ້ ກັບເຮົາຈະຄົບຢູ່ບໍ່ ແບບນີ້ນະ? ອາຈານຊິບໍ່ຫຼົງໄປຫຼົງມາຫວາ? ວ້າ ນາຍພານເພິ່ນ ມັນເລາະມັນແລະໝົດນະ ເບິ່ງນະ. ນີ້ນະ ໃສ່ຢູ່ນີ້ລາງໜຶ່ງ. ໂອ້ ມາເຊີຍ ມາເຊີຍ ໜູປ່າອ້ອຍ ຕິງໆ. ໂອ້ຍ ໄດ້ເຊີຍ ໄດ້ເຊີຍ ພີ່ນ້ອງເອີຍ. ນີ້ ນີ້ ດຳຄືລືຢູ່ນີ້ ພີ່ນ້ອງເອີຍ ໜູປ່າອ້ອຍເຮົາ. ລຽບຮ້ອຍ ລຽບຮ້ອຍ ລຽບຮ້ອຍ. ຄິດວ່າຊິບໍ່ມີຕົວບໍ່ມີແຕ້ມ ຄືວ່າຊິບໍ່ໝານແລ້ວຊັ້ນແຫຼະ. ແນ່ ໄດ້ກິນແລ້ວໜູປ່າອ້ອຍ. ນັ້ນ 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 ພີ່ນ້ອງ ນີ້ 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 ຂໍອະນຸຍາດເກັບກ່ອນເດີ. ໂອ້ຍ ປ່າອ້ອຍ. ພີ່ນ້ອງ ໜູປ່າອ້ອຍ ນີ້ ອຸ້ຍ ເຂົ້າແກັບຢູ່ພີ່ນ້ອງ ເຂົ້າແກັບຢູ່ ໜູປ່າອ້ອຍເຮົາ ນີ້ ນີ້ ນ້ອງເອີຍ ມັນໝານ ມັນໝານ ຫຼັງນີ້ບໍ່ຖືກ ເກັບກ່ອນ. ນີ້ບໍ່ເອົາ ໂອ້ ຫຼັງນີ້ມັນເຈາະຢູ່ຂ້າງໆ. ໂອ້ຍ ເບົາຈັນຈະໄດ້ຫາກັບບໍ່ແມ່ນງ່າຍເດີພີ່ນ້ອງ ກັບເບົາຈັນຍັງບໍ່ຄົບເດີພີ່ນ້ອງ. ນີ້ ຢູ່ນີ້ກໍບໍ່ລັ່ນເວີຍ ຢູ່ນີ້ໃສ່ສາມຫຼັງ ຫຼັງໜຶ່ງຫັ້ນມັນເຈາະກິນທາງຂ້າງພີ່ນ້ອງເອີຍ. ໜູສະຫຼາດຂະໜາດເລີຍ ມັນເຈາະກິນທາງຂ້າງ. ແປດ ຍັງມີສີ່ຫຼັງໄດ໋ພີ່ນ້ອງ ກັບເບົາຈັນເພິ່ນຈະໝົດ ຍັງມີສີ່ຫຼັງພຸ້ນໄດ໋. ໜູມັນເຂົ້າມາກອງເຂົ້າ ໜູມາຄອດກິນໝົດພີ່ນ້ອງ. ກັນຄືວ່າໃສ່ນະ ອ່າງນີ້ບໍ່ລັ່ນພີ່ນ້ອງເອີຍ ບໍ່ມາເຂົ້າຊ້ຳ. ມັນມາຂອດກິນຢູ່ ແຕ່ວ່າມັນສະຫຼາດນະພີ່ນ້ອງ. ເອົາ ບ່າວຈັນຈະພາພີ່ນ້ອງໄປຊອກກັບກ່ອນພີ່ນ້ອງເອີຍ. ຍັງເຫັນແຕ່ກັບເກົ້າຫຼັງ ຍັງເຫຼືອສອງຫຼັງ ບໍ່ຮູ້ວ່າມັນໃສ່ໃສ. ບ່າວຈັນບໍ່ເຄີຍມາໃສ່ຈັກເທື່ອ ລະມັກຫຼົງກັບນະ. ໄປຫາກັນເດີພີ່ນ້ອງເດີ ໄປຊອກເບິ່ງກ່ອນ. ຄັບ ທັກທາຍສະບາຍດີພີ່ນ້ອງທີ່ເຂົ້າມາເບິ່ງ ແລະ ຮັບຊົມພີ່ນ້ອງເອີຍ. ໂອ້ ຊອກກັບພີ່ນ້ອງເອີຍ ບໍ່ຫຼົງກັບ. ບ່າວປ່າອ້ອຍນີ້ ບ່າວຈັນບໍ່ລຶ້ງມາໃສ່ພີ່ນ້ອງເອີຍ ກໍບໍ່ຮູ້ ເສຍກັບໜຶ່ງລະ ທັງໝົດເສຍສອງກັບ ຊອກໄປຊອກມາໄດ້ກັບໜຶ່ງລະ ຍັງມີກັບໜຶ່ງຢູ່ໃນປ່ານີ້ ປ່າອ້ອຍນີ້ບໍ່ເຫັນພີ່ນ້ອງເອີຍ. ກໍບໍ່ຊ່າງຊິເຫັນນະ ເພິ່ນລໍຊອກໄປຫຼາຍລອບຫຼາຍຕາວລະ ເອົາມາ 11 ຫຼັງ ຍັງໄດ້ແຕ່ 10 ຫຼັງ ຍັງມີຫຼັງໜຶ່ງພີ່ນ້ອງ. ເອົາ ກໍບໍ່ເປັນຫຍັງ ໄປນັ້ນລະ ໜູຖືກບໍ່ຖືກກໍບ່າວຈັນກໍບໍ່ຮູ້ລະ. ກໍສະແດງວ່າມື້ນີ້ກໍຖືວ່າໝານໜຶ່ງແຕ້ມເນາະພີ່ນ້ອງ ໜູປ່າອ້ອຍກັນນີ້ ໃຫ້ເຫັນແຕ່ຫາງໜ້ອຍໜຶ່ງລະ ນີ້ໆໆ ຫາງມັນພີ່ນ້ອງ ນີ້ໆ ປະມານນີ້ລະ ມັນກໍໃຫຍ່ຢູ່ໄດ໋. ສ່ຳນີ້ລະພີ່ນ້ອງ ເອົາ ຂໍຂອບອົກຂອບໃຈທີ່ເຂົ້າມາເບິ່ງຮັບຊົມ ເວົ້າແລ້ວ ແລ້ວກໍຖືວ່າພວກພີ່ນ້ອງກໍໃຫ້ກົດໄລກົດແຊກົດຕິດຕາມໃຫ້ແດ່ເດີ. ເວົ້າຈິງໆ ວ່າຈະຍອດວິວບໍ່ຂຶ້ນພີ່ນ້ອງ ເປັນຈັ່ງໃດບໍ່ຮູ້ລະ ໄປເຮັດຫາປາຫານົກຫາປູຫາຫອຍ ບ່າວຈັນກໍເຮັດ ແຕ່ຍອດວິວບໍ່ຂຶ້ນ. ຂໍຊ່ວຍຝາກ ຂໍຊ່ວຍແຊ ຂໍຊ່ວຍຕິດຕາມໃຫ້ແດ່ເດີ ຂໍຊ່ວຍຝາກຊ່ວຍແຊແດ່ເດີພີ່ນ້ອງເດີ. ຍອດວິວບໍ່ຮອດຫຼັກຮ້ອຍພີ່ນ້ອງ ມີແຕ່ 10 20 10 20 20 30 40 50 ປະມານນີ້ພີ່ນ້ອງເອີຍ. ທຸກຄລິບກໍ ເຮົາຂໍຝາກເປັນກຳລັງໃຈໄດ້ພີ່ນ້ອງ ຊ່ວຍກຳລັງໃຈ ຊ່ວຍຝາກ ຊ່ວຍແຊ ຊ່ວຍກົດກະດິ່ງແຈ້ງເຕືອນໃຫ້ກັນແດ່ເດີພີ່ນ້ອງເນາະ. ເອົາ ຂໍຂອບໃຈ ບ່າວຈັນກໍເລີນໄປເລີນມາ ກໍເຫັນພີ່ໆນ້ອງໆກໍຈະມາຝາກແຊ ຝາກຊ່ວຍ ແລ້ວກໍຝາກຕິດຕາມໃຫ້ກັນ ເຊິ່ງກັນແລະກັນເນາະພີ່ນ້ອງເນາະ. ຂໍຂອບໃຈ ບາຍບາຍ ພົບກັນຄລິບຕໍ່ໄປພີ່ນ້ອງເອີຍ.